ສຸດແລ້ວແຕ່ຜູ້ນີ້ເນາະ. ຂ້ອຍຄິດວ່າເຫັດ. ແມ່ນ. ຂ້ອຍຄິດວ່າເຫັດ. ແມ່ນຫຍັງລະ? ຍ່າງໄປ ຢາ. ສາມຖົງ 10 ແມ່ນ. ມາຕະຫຼາດບ້ານດົງ. ແມ່ນໆ. ມີຜັກ. ຖົງເທົ່າໃດ? ຕິດໄດ້ເລີຍເດ້ ຕິດຊ່ຳເພັນມັນມີນາ ເຮົາກໍສະຫຼາດຄືກັນ ມັນມີນາ ເຮົາກໍຕິດກາຍນີ້. ຕົກເທົ່າໃດເທື່ອໜ້ອຍ? ວ່າແລ້ວ ຂຽດໃຫຍ່ເດ້. ເອົາຫຍັງອີກຕື່ມ? ບໍ່ໄດ້ໄປແຕ່ດຽວນີ້ ໄດ້ໄປແຕ່ຄຸນ. ຂຽດບໍ່? ຂຽດກັບຄົນຊົ່ວ. ຮະ? ໄດ້ຫຍັງບໍ່? ຫຶ? ກິນບໍ່ຫຍັງ? ຫຍັງອີກວະ? ມັນມີແຕ່ເສັ້ນນະ ເຈົ້າກໍບໍ່ມັກເສັ້ນ. ຊື້ຂະໜົມນີ້ໄປກິນດີກວ່າ. ນີ້ຂະໜົມ. ເອົາຂະໜົມ. 8000 ຢາກຕິດມືຕິດຫຍັງຢູ່ເນາະ. ເອົາ ອັນນີ້ກໍ ຂະໜົມ 5000 ຂະໜົມນີ້ 5000 ເນາະ. ກິນບໍ່ຫວານ? ກິນ ຄັນຊື້. ໃຈ 5000 ເບິດເລີຍເດ້ ເທົ່າໃດຖົງເນາະ. ເອົາໄປຈ້ອງ. ເອົາກໍເອົາຕິ. ເອົາສອງຖົງກໍໄດ້ ຍັງຂະໜາດແຊບຢູ່ດອກນາງ ເຮັດເອງ. ເອົາສອງບໍ່? ເອົາສອງບໍ່? ເອົາສອງກໍໄດ້ ໃສ່ຕູ້ເຢັນໄວ້ ຫາກແປ້ງຄືນີ້. ເອົາເອົາ. ຄົນມີແລ້ວ. ລູກສາວຢ້ານບໍ່ໄດ້ກິນ ຢ້ານຂ້ອຍຂາຍເບິດ. ເອົາໄວ້ແລ້ວບໍ່ອີ່ແມ່ ເພິ່ນວ່າ ຂ້ອຍເອົາໄວ້ແລ້ວ ເອົາໄວ້ຈັກຫຼາຍປານໃດ ຫຼາຍເຕີບ. ນ້ຳມັນອອກບໍ່ລະ? ປາແດກເດ້ ຂຽດເດ້ ຂຽດຫັ້ນຖ້ວຍ 10000 10000 ເດີ ປົງຫັ້ນເດີ ຂຽດເນາະ ໂຕເປັນຫັ້ນກໍ 10000 ນະ. ແມ່ນບໍ່? 10000 ບໍ່? ເອີ 10000 ຄືກັນ ຂຽດນ້ອຍກໍ 10000 ຖ້ວຍ 10000. ເລືອກເອົາແບບວ່າ ຂາຍໃຫ້ໄດ້ຫຍັງ? ເອີ ຂາຍໃຫ້ນະ ເອົາບໍ່ຂຽດນີ້? ເອົ້າ ເຈົ້າຢາກເອົາກໍເອົາແຫຼະ. ມາເອງ. ຈ້ະ ມາເອົາເດີ. ເປັນແນວໃດ? ມານັ່ງເບິ່ງບໍ່ຂຽດ? ມັນແມ່ນໂທລະທັດເດ້ເວີຍ. ໄປກິນເນາະ. ຊື້ ບໍ່ມີບົວຂົມ. ເອີ ບົວຂົມກັບແຖວນັ້ນພຸ້ນຕິ. ບໍ່ມີ ມີແຕ່ຢາງກະຕິວ.